ສະບາຍດີພໍ່ແມ່ພີ່ນ້ອງ, ພົບກັບບ່າວນ້ອຍເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວນ້ອຍກໍຈະຈັດທຣິບການທ່ອງທ່ຽວຢູ່ໃນນະຄອນຫຼວງວຽງຈັນ ກ່ຽວກັບວັດເນາະພໍ່ແມ່ພີ່ນ້ອງ. ວັດທີ່ບ່າວນ້ອຍລຽບລຽງມາກໍປະມານສີ່ຫ້າວັດນີ້ແຫຼະ, ມີວັດອິນແປງມະຫາວິຫານ, ວັດອົງຕື້ມະຫາວິຫານ, ວັດມີໄຊ, ວັດທ້າຍໂສກ ແລ້ວກໍວັດຈັນເນາະ. ຊຶ່ງທັງສີ່ຫ້າວັດນີ້ກໍຈະກ່ຽວເນື່ອງພົວພັນກັນ ເພາະວ່າຢູ່ໃກ້ບໍລິເວນກິດຈະກຳທາງພຸດທະສາສະໜາ. ຍາມມີງານບຸນສຳຄັນຂອງນະຄອນຫຼວງວຽງຈັນ, ວັດໃນເຂດດັ່ງກ່າວກໍຖືວ່າມີຄວາມສຳຄັນ ແລະກໍມີຄວາມຄຶກຄື້ນໄປດ້ວຍນັກທ່ອງທ່ຽວ ແລະກໍເຕັມໄປດ້ວຍສີສັນວັດທະນະທຳເນາະ. ເລີຍຈັດທຣິບການທ່ອງທ່ຽວພາຍໃນນະຄອນຫຼວງວຽງຈັນ ໂດຍສະເພາະແມ່ນທ່ຽວວັດ. ທິດທີ່ແລ້ວກໍບ່າວນ້ອຍກໍພາໄປທ່ຽວວັດສີເມືອງ, ທຳຄວາມຮູ້ຈັກກັບວັດສີເມືອງ, ຄວາມສຳຄັນວັດທີ່ສັກສິດໃນນະຄອນຫຼວງວຽງຈັນ. ມານະຄອນຫຼວງວຽງຈັນກໍຕ້ອງໄດ້ໄປສັກກາລະບູຊາທີ່ວັດສີເມືອງ ແລະກໍອີກວັດສີ່ຫ້າວັດທີ່ບ່າວນ້ອຍນຳສະເໜີໃນມື້ນີ້ກໍມີຄວາມສຳຄັນຄືກັນ. ນະຄອນຫຼວງກໍຍາດເວລາມາທ່ຽວ ມາຊົມ ມາກາບ ມາສັກກາລະ ແລະສິ່ງສຳຄັນກໍມີອົງພະພຸດທະຮູບອົງສັກສິດຫຼາຍໆອົງປະດິດສະຖານຢູ່. ເປັນວ່າໄປຕິດຕາມກັບບ່າວນ້ອຍພ້ອມໆກັນເລີຍເນາະ. ໄປ. ຄວາມສຳຄັນຂອງວັດວາອາລາມໃນລາວ, ຈິດວິນຍານ, ມໍລະດົກ ແລະ ສູນກາງ. ວັດວາອາລາມໃນປະເທດລາວບໍ່ໄດ້ເປັນພຽງແຕ່ສະຖານທີ່ປະກອບການພິທີທາງສາສະໜາເທົ່ານັ້ນ, ແຕ່ຍັງເປັນຮາກຖານທາງດ້ານວັດທະນະທຳ, ສູນກາງຈິດໃຈ ແລະ ເອກະລັກອັນລ້ຳຄ່າຂອງລາວ ທີ່ໄດ້ສືບທອດກັນມາເປັນເວລາຫຼາຍຮ້ອຍປີ. ຄວາມສຳຄັນຂອງວັດວາອາລາມໃນລາວ ສາມາດແບ່ງອອກເປັນດ້ານຕ່າງໆ. ໜຶ່ງ, ສູນກາງທາງດ້ານຈິດໃຈ ແລະ ສາສະໜາ. ວັດເປັນບ່ອນຍຶດໜ່ຽວຈິດໃຈຂອງປະຊາຊົນລາວທຸກຊັ້ນວັນນະ. ການໄປຕັກບາດ, ຮັກສາສິນ, ຟັງທຳ ແລະ ເຮັດບຸນໃນວັດ ໄດ້ກາຍເປັນວິຖີຊີວິດທີ່ຝັງຢູ່ໃນຮາກເລິກຂອງສັງຄົມລາວ. ວັດເປັນບ່ອນສັ່ງສອນຄຸນສົມບັດສິນທຳ, ຄວາມເມດຕາ ແລະ ຄວາມກະຕັນຍູ, ຊຶ່ງຊ່ວຍສ້າງພົນລະເມືອງໃຫ້ເປັນຄົນດີຂອງສັງຄົມ. ສອງ, ສະຖາບັນການສຶກສາ ແລະ ຖ່າຍທອດຄວາມຮູ້ໃນອະດີດ. ໃນສະໄໝບູຮານ, ວັດເຮັດໜ້າທີ່ເປັນໂຮງຮຽນແຫ່ງທຳອິດຂອງລູກຫຼານລາວ. ພະສົງ, ສາມະເນນ ເປັນຄູສອນທີ່ສອນໜັງສືລາວບູຮານ, ໜັງສືທຳ, ຫຼັກທຳຄຳສອນທາງພຸດທະສາສະໜາ, ພ້ອມທັງວິຊາຊີບພື້ນຖານຕ່າງໆ ເຊັ່ນ ງານສີມື, ການແກະສະຫຼັກ ແລະ ຄວາມຮູ້ທາງດ້ານຢາພື້ນເມືອງ. ຄຳພີໃນໃບລານຖືກເກັບຮັກສາໄວ້ໃນວັດ, ຖືເປັນຄັງສົມບັດທາງດ້ານພູມປັນຍາ ແລະ ວັນນະຄະດີທີ່ສຳຄັນຂອງຊາດ. ສາມ, ສູນລວມທາງດ້ານສິລະປະ ແລະ ສະຖາປັດຕະຍະກຳອັນລ້ຳຄ່າ. ວັດວາອາລາມໃນລາວໂດດເດັ່ນດ້ວຍສິລະປະ ແລະ ສະຖາປັດຕະຍະກຳທີ່ເປັນເອກະລັກສະເພາະໂຕ, ໂດຍສະເພາະຮູບຊົງຫຼັງຄາທີ່ຊັບຊ້ອນກັນລົງມາຢ່າງອ່ອນຊ້ອຍຕາມແບບສິລະປະລາວລ້ານຊ້າງ. ການຕົກແຕ່ງຜົນງານແກະສະຫຼັກໄມ້, ງານປັ້ນປູນ, ງານລວດລາຍຕິດຄຳ, ລວມທັງຮູບແຕ້ມຕາມຝາຜະໜັງ ທີ່ບົ່ງບອກເຖິງຄວາມເລິກເຊິ່ງທາງດ້ານສິລະປະ ແລະ ຄວາມສັດທາ. ສີ່, ວັດເປັນສູນລວມແຫ່ງຄວາມສາມັກຄີ ແລະ ຈັດຕັ້ງກິດຈະກຳຕ່າງໆໃນຊຸມຊົນ. ວັດເປັນບ່ອນພົບປະ ແລະ ເຊື່ອມສຳພັນຂອງຄົນໃນສັງຄົມ, ໃນຊຸມຊົນ, ຜ່ານງານບຸນປະເພນີຕ່າງໆ ເຊັ່ນ ບຸນປີໃໝ່ລາວ, ບຸນອອກພັນສາ, ບຸນຊ່ວງເຮືອ, ຕາມຮີດຄອງປະເພນີອັນດີງາມ ຮີດ 12 ຄອງ 14 ລ້ວນແຕ່ມີວັດເປັນສູນກາງໃນການຈັດງານ. ງານເຫຼົ່ານີ້ບໍ່ພຽງແຕ່ສ້າງຄວາມມ່ວນຊື່ນ, ແຕ່ຍັງເປັນການຮັກສາຄວາມສາມັກຄີປອງດອງຂອງຄົນຢູ່ໃນທ້ອງຖິ່ນອີກດ້ວຍ. ຫ້າ, ຄວາມເປັນເອກະລັກ ແລະ ຊັບພະຍາກອນທາງດ້ານການທ່ອງທ່ຽວ. ວັດວາອາລາມຖືເປັນປັດໄຈສຳຄັນໃນການຂັບເຄື່ອນເສດຖະກິດຜ່ານການທ່ອງທ່ຽວທາງດ້ານວັດທະນະທຳ. ນັກທ່ອງທ່ຽວຕ່າງຊາດມັກມາຢ້ຽມຢາມ, ຊົມຄວາມງາມ ແລະ ຮຽນຮູ້ວິຖີຊີວິດອັນສະຫງົບສຸກຂອງສັງຄົມລາວ ຜ່ານບັນຍາກາດພາຍໃນວັດ, ການຕັກບາດຍາມເຊົ້າ ແລະ ວັດທະນະທຳໃນການໄຫວ້ພະ. ວັດວາອາລາມໃນລາວ ຈຶ່ງບໍ່ແມ່ນພຽງແຕ່ແກ່ນສານທາງດ້ານວັດຖຸ, ແຕ່ຫາກເປັນຫົວໃຈຂອງຊາດລາວ. ການຮັກສາ, ບູລະນະ ແລະ ສືບສານຄຸນຄ່າຂອງວັດວາອາລາມ ຈຶ່ງເທົ່າກັບການຮັກສາຈິດວິນຍານ, ວັດທະນະທຳ ແລະ ຄວາມເປັນລາວໃຫ້ຄົງຢູ່ຄູ່ແຜ່ນດິນຕະຫຼອດໄປ. ວັດອິນແປງມະຫາວິຫານ ຫຼື ທີ່ຄົນໃນທ້ອງຖິ່ນມັກເອີ້ນກັນວ່າວັດອິນແປງ ເປັນໜຶ່ງໃນວັດເກົ່າແກ່ ແລະ ມີຄວາມສຳຄັນທາງດ້ານປະຫວັດສາດ, ສິລະປະວັດທະນະທຳ ທີ່ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ, ຕັ້ງຢູ່ເທິງເສັ້ນທາງຖະໜົນເສດຖາທິລາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ບໍ່ໄດ້ໄກຈາກແມ່ນ້ຳຂອງ ແລະ ວັດອົງຕື້ມະຫາວິຫານ. ເວລາເປີດປິດ ໂດຍທົ່ວໄປແມ່ນເປີດໃຫ້ເຂົ້າຊົມ ແລະ ນະມັດສະການໄດ້ໃນທຸກໆວັນ. ຈຸດເດັ່ນ ແລະ ສິລະປະທາງດ້ານວັດທະນະທຳຂອງສິລະປະລາວບູຮານ. ພາຍໃນວັດມີສະຖາປັດຕະຍະກຳ ແລະ ງານສ້າງສັນແບບລາວບູຮານທີ່ງົດງາມ, ໂດຍສະເພາະຫໍໄຕປິດົກ, ຫໍທີ່ເກັບຄຳພີທຳ ແລະ ໜັງສືຜູກໃບລານທີ່ເກົ່າແກ່ ແລະ ໂຄງສ້າງຂອງປະຕູໂຂງ, ສິ່ງກໍ່ສ້າງຕ່າງໆພາຍໃນວັດທີ່ມີຄວາມປານີດວິຈິດບັນຈົງ, ຊຶ່ງສະແດງໃຫ້ເຫັນເຖິງສີມືການສ້າງພື້ນເມືອງລາວແທ້ໆ. ວັດມີຄວາມສຳຄັນໃນພຸດທະສາສະໜາ, ຄືເປັນສະຖານທີ່ສັກສິດທີ່ຊາວວຽງຈັນ ແລະ ພຸດທະສາສະນິກະຊົນທົ່ວໄປນິຍົມທຳບຸນ, ຕັກບາດ, ບູຊາ ແລະ ປະຕິບັດກຳມະຖານ, ເນື່ອງຈາກບັນຍາກາດພາຍໃນວັດມີຄວາມສະຫງົບງຽບ, ຮົ່ມເຢັນ ແລະ ເຕັມໄປດ້ວຍມົນສະເໜ່ທາງດ້ານວັດທະນະທຳ. ດ້ານຫຼັງຂອງບ່າວນ້ອຍກໍແມ່ນວິຫານ ຫຼືວ່າສິມຂອງວັດອິນແປງມະຫາວິຫານ. ດຽວບ່າວນ້ອຍຊິຍ່າງໄປທາງດ້ານໜ້າຂອງສິມເນາະ ວ່າຈະມີພະພຸດທະຮູບເກົ່າແກ່ທີ່ສະຫຼັກດ້ວຍຫີນຊາຍເນາະ, ພະພຸດທະຮູບແບບອາຍຸນັບພັນປີ ພໍ່ແມ່ພີ່ນ້ອງ. ເກົ່າແກ່ບູຮານເນາະ ພໍ່ແມ່ພີ່ນ້ອງ, ອາຍຸຫຼາຍຮ້ອຍປີ ສະເລ່ຍກະ 1000 ປີເນາະ ປະມານນີ້. ເປັນພະພຸດທະຮູບ ເປັນມໍລະດົກອັນສຳຄັນທາງພຸດທະສາສະໜາ. ອົງທີ່ຢູ່ດ້ານໜ້າກໍແມ່ນຮູບປັ້ນຫຼໍ່ພະເຈົ້າໄຊຍະເສດຖາ ພໍ່ແມ່ພີ່ນ້ອງ. ເຈົ້າໄຊຍະເສດຖາເພິ່ນເຮັດຂຶ້ນໃໝ່. ວັດອິນແປງມະຫາວິຫານຖືວ່າມີຄວາມສຳຄັນຫຼາຍເນາະ ພໍ່ແມ່ພີ່ນ້ອງ. ວັດອິນແປງ ວັດອົງຕື້ນີ້ຖືວ່າມີຄວາມສຳຄັນຫຼາຍ. ຍາມເທດສະການບຸນປີໃໝ່ລາວເນາະ, ບຸນປີໃໝ່ລາວຢູ່ທີ່ວັດອິນແປງ ເພິ່ນຈະມີພິທີທາງສາສະໜາກ່ຽວກັບການແຫ່ນາງສັງຂານ. ຈະມີພິທີແບບວ່າອັນເຊີນຫົວພະຍາກະບິນລະພົມ ເຊິ່ງເພິ່ນຈະທຳພິທີຢູ່ທີ່ຈຸດເລີ່ມຕົ້ນຢູ່ທີ່ວັດອິນແປງ ຖືວ່າເປັນວັດສັກສິດ. ວັດອິນແປງນີ້ກໍມີປະຫວັດເກົ່າແກ່ຍາວນານ. ແປງກໍມີຄວາມໝາຍກ່ຽວກັບພະອິນພະພົມນີ້ແຫຼະ ໃນການກໍ່ສ້າງ. ເລາະຢ້ຽມຊົມວັດອິນແປງແລ້ວເນາະ, ບ່າວນ້ອຍກະຈະໄປວັດຕໍ່ໄປ ນັ້ນກະແມ່ນວັດອົງຕື້ມະຫາວິຫານເນາະ ພໍ່ແມ່ພີ່ນ້ອງ, ຊຶ່ງຫ່າງຈາກກັນກະປະມານ 300-400 ແມັດນີ້ແຫຼະ. ດຽວບ່າວນ້ອຍຈະໄປວັດອົງຕື້ມະຫາວິຫານຕໍ່ກັນເລີຍເນາະ. ແລະນີ້ກໍແມ່ນຫໍໄຕເກົ່າເນາະ ພໍ່ແມ່ພີ່ນ້ອງ, ຫໍໄຕເກົ່າທີ່ວ່າມີອາຍຸຫຼາຍຮ້ອຍປີ ຄຽງຄູ່ມາກັບວັດອິນແປງນີ້ແຫຼະ ພໍ່ແມ່ພີ່ນ້ອງ. ທາງດ້ານຂ້າງນີ້ກໍເພິ່ນຈະມີຄຳບັນລະຍາຍໃນການບູລະນະເນາະ, ເພິ່ນວ່າບູລະນະຄັ້ງທີໜຶ່ງໃນປີ 1960 ເພິ່ນວ່າ ໂດຍທິດໂຄນ ພີລາພັນເດດ, ທິດເພັງ, ພໍ່ຈັນເທົາ ພ້ອມດ້ວຍອອກຕົນຍາດໂຍມໃນຄຸ້ມວັດອິນແປງ ໄດ້ມີໃຈໃສ່ສັດທາສ້ອມແປງໃນປີ 1960 ຫຼື ປີ ພ.ສ. 2508 ເພິ່ນວ່າ ແລ້ວກໍມີການບູລະນະໃນຄັ້ງທີສອງ ໂດຍພະອາຈານຄຳສຸກ ອະລິຍະທຳໂມ ໄດ້ອະນຸຍາດທາງວັດທະນະທຳນະຄອນຫຼວງ ໂດຍການເປັນສັດທາສ້ອມແປງຂອງບັນດາລູກຫຼານ ສ.ພາມີໄຊ ໝູ່ທຸກຜູ້ທຸກຄົນ ເພິ່ນວ່າ ສ້ອມແປງໃນບູລະນະໃນປີ 2013 ເພິ່ນວ່າ. ນີ້ຄືມີການບູລະນະມາສອງຄັ້ງເນາະ ກ່ຽວກັບຫໍໄຕເກົ່າໂຕນີ້. ທາງຂ້າງນີ້ເພິ່ນກໍມີການສ້າງອົງປູ່ເວດສຸວັນໄວ້ສອງອົງ ຂ້າງຊ້າຍ ແລະ ຂ້າງຂວາ ນີ້ກໍແມ່ນອົງປູ່ເວດສຸວັນ. ມີແຕ່ວ່າທ່ານຜູ້ຊົມທ່ານໃດ ຫຼືວ່າອອກຕົນຍາດໂຍມທ່ານໃດທີ່ວ່າຢາກມາສັກກາລະບູຊາ ຫຼືວ່າຢາກມາຢ້ຽມຊົມ ມາທ່ຽວຊົມວັດອິນແປງມະຫາວິຫານ ກໍສາມາດເດີນທາງມາໄດ້ເນາະ ໃນຄຸ້ມອິນແປງ. ຫໍພໍ່ເຈົ້າໃຫຍ່ນີ້ມີການສ້ອມແຊມໃນປີ 1958 ພໍ່ແມ່ພີ່ນ້ອງ. ນີ້ກໍແມ່ນຫໍພະເຈົ້າໃຫຍ່ ໜ້ອຍຊິຍ່າງເຂົ້າໄປໃກ້ໆເນາະ. ທີ່ວ່າຢູ່ໃນວັດນີ້ມາຍາວນານເນາະ ຖືວ່າໃຫຍ່ສູງ ພໍ່ແມ່ພີ່ນ້ອງ ຕົ້ນໂພ. ດຽວບ່າວນ້ອຍຊິເລາະໄປຈຸດອື່ນໆຂອງວັດກ່ອນ.